ອັນນີ້ກໍຄົນກຳລັງມາ ບ້ານຫົວນາຊອນນີ້ກໍເມືອງນາຊາຍທອງ ແຂວງວຽງຈັນເດີ. ຄົນຢູ່ບ້ານນີ້ກໍຫຼາຍ ກໍມາຫຼາຍ ກໍບໍ່ແມ່ນວ່າສະເພາະແຕ່ນາຊອນ ຜູ້ໃດເປັນທີ່ວ່າລູກ ເຄີຍເປັນລູກບ້ານ ຫຼືວ່າເຄີຍມາເຂົ້າຫໍໂຕນີ້ກໍໄດ້ ແຕ່ລະປີກໍໄດ້ກັບມາ ອະນຸຍາດບາດຕັນ ໃຫ້ລູກບ້ານຫຼານເມືອງໃຫ້ຕະຫຼອດປອດໄພ. ສະຖານທີ່ລະແມ່ນອັນ ແປະວັດເລີຍ ກໍບໍ່ໄດ້ໄກຈາກວັດປານໃດ. ຢູ່ວັດນີ້ ຢູ່ບ້ານນີ້ຢາກເຮັດແປກ ແປກໜ້ອຍໜຶ່ງ ເພາະວ່າເພິ່ນໄດ້ເອົາໄກ່ດິບມາ ເອົາໄກ່ເປັນໆມາ ແລ້ວມາຂ້າຢູ່ພີ້ ມາລົກຄົນຢູ່ພີ້ ແລ້ວກໍພາກັນເຮັດຢູ່ນີ້ ບ້ານນີ້ນະ. ແຕ່ລະໜ່ວຍເດີ ປີນີ້ເພິ່ນເອົາໝູ ປີນີ້ນະ ໝູອີກໂຕໜຶ່ງ ແລ້ວກໍໄກ່ ແຕ່ລະຄອບຄົວກໍຖືໄກ່ມາຜູ້ລະໂຕ. ກໍບໍ່ມີແຕ່ສະເພາະນັ້ນເນາະ ແລ້ວກໍມີອື່ນໆອີກ ມີເຂົ້າປຸ້ນ ຕຳບັກຫຸ່ງໄປຊັ້ນລະ ບໍ່ ແຕ່ລະຄົນກໍເອົາໄກ່ດິບມາ ໄກ່ດິບມາ ຊິມາຂ້າຢູ່ນີ້ ນີ້ລະ. ພວກມັນກໍມາລ້ຽງລົງ ກໍມີບັ້ງຟືນບັ້ງໄຟ ບັ້ງນ້ອຍ ປີຜ່ານມາກໍ ພໍ່ກິນແມ່ກັບພໍ່ແມ່ເຮົາມາ. ເພິ່ນພາກັນເຮັດມາແຕ່ງຊັ້ນ. ຫວ່າງກີ້ນີ້ເຮົາເຫັນເພິ່ນກໍເອົາຄ້ອນຄອບຫົວໄກ່ ໄກ່ ແຕ່ວ່າບໍ່ໄດ້ປາດຄໍເດີ ບໍ່ໄດ້ໃຫ້ປາດຄໍ ແປວ່າຕ້ອງໄດ້ຄ້ອນຕີຫົວມັນຕາຍເອງ. ເຮົາຊິບໍ່ຖ່າຍ ເພາະວ່າມັນແບບວ່າມັນພາບບໍ່ຄັກ ເພາະວ່າອັນນີ້ເພິ່ນຕັ້ງເປັນແຕ່ລະເຂດແຕ່ລະໂຊນ ແປວ່າໄປໝ່ອງໃດກໍແມ່ນກຸ່ມໃຜກຸ່ມມັນເນາະ ຄ້ອນເໝາະຫົວໄກ່ ແລ້ວກໍເອົາໄປລວກ ເອົາໄປລວກແລ້ວກໍຊິມາລົກບາດນີ້ນະ. ຢ່າງວ່າເຮົາເຫັນພາບແລ້ວໄກ່ດີ້ນຕາຍຢູ່ຫຼາຍບ່ອນ ເຮົາກໍຊິບໍ່ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າປະເພນີຂອງຢູ່ບ້ານນີ້ເປັນແນວນັ້ນເນາະ. ໄກ່ຕ້ອງເປັນໄກ່ດິບ ໄກ່ເປັນໂຕໆເປັນໆ ເອົາມາແລ້ວກໍຄ້ອນເໝາະຫົວ ເໝາະຫົວຮຽບຮ້ອຍ ແລ້ວກໍໄປລວກ ລວກແລ້ວກໍພາກັນລົກ ແລ້ວບາດນີ້ຊິຕົ້ມ ຕົ້ມຢູ່ນີ້ອີກນະ. ແຕ່ວ່າຈົດແມ່ນຫຍັງຫົວໜ້າ ຈົດຫຍັງນີ້ນະ? ໝາຍວ່າໝູ ບ້ານເຮົານີ້ 3 ປີໄດ້ລ້ຽງໝູເທື່ອໜຶ່ງ ແລ້ວເກັບເງິນຄ່າໝູ ພີ່ນ້ອງຫົວຂົວ ພີ່ນ້ອງນາຊອນ ທັນຫົວໜ້າໜ່ວຍ ແລະ ການຈັດຕັ້ງໄປເກັບໝົດແລ້ວ. ພີ່ນ້ອງຫົວຂົວມາແລ້ວເກັບຕາມຫຼັງ. ແມ່ນແລ້ວ. ຄົບແລ້ວເດີ ອັນນີ້ຄົບແລ້ວເດີ. ນາງຮວຍ ທ່າຫວັງ ນີ້ ປ້າສວຍ. ອັນນີ້ໄວ້ເຮັດໃສ່ ເຮັດຊົ່ວໄກ່ ຊົ່ວໄກ່ຫວາ? ໂດຍ ຕຽມໃສ່ຊົ່ວໄກ່ ຈັກໜ້ອຍ. ອັນນີ້ຫໍຢູ່ບ້ານນາຊອນ ເພິ່ນວ່າຕູ້ຈ້ຳເນາະ ຕູ້ຈ້ຳ. ແຕ່ວ່າບັນຍາກາດຢູ່ນີ້ຄຶກຄື້ນ ແຕ່ວ່າເຮົາກໍບໍ່ຢາກເບິ່ງໄປ ເພາະວ່າມັນມີການຂ້າຫຼາຍໂພດ. ເອົາ ບາດນີ້ເຮົາມາຮອດມາເຖິງບ່ອນອັນນ່າ ຫໍຈ້ຳ ຫຼືວ່າບ່ອນພໍ່ບ້ານເນາະ. ບາດນີ້ເຮົາຊິອັນນ່າ ໃຫ້ເພິ່ນເວົ້າເລື່ອງປະຫວັດຄວາມເປັນມາຂອງບ້ານນາຊອນເຮົານີ້ ການລ້ຽງໝໍ ຫໍ ລອງເວົ້າໃຫ້ຟັງເບິ່ງແມ່ຕູ້. ກໍຖວາຍໝູ. ລອງເວົ້າໃຫ້ຄວາມເປັນມາໃຫ້ຟັງເບິ່ງ. ລ້ຽງໝູ ເພິ່ນກໍຖວາຍໝູ 3 ປີມີເທື່ອໜຶ່ງ ລ້ຽງໝູ. ກໍໄດ້ເອົາໝູເປັນໂຕມາຖວາຍກ່ອນ. ແລ້ວກໍໄກ່ ແລ້ວກໍເອົາໄກ່ມາ ເຮືອນລະໂຕອີກ ໝູລະຫັ້ນນາ. ແລ້ວກໍເດືອນ 3 ອີກເທື່ອໜຶ່ງ. ປີໜຶ່ງສອງເທື່ອ. ປີໜຶ່ງສອງເທື່ອ ເດືອນ 3 ກັບເດືອນ 6. ແຕ່ພໍ່ຕາແມ່ ແຕ່ປູ່ສັງກະສາ ຍ່າສັງກະສີ. ພຸ້ນແຫຼະມານະ. ທີ່ເຮົາໄປຫຼາຍໆບ້ານມາ ເພິ່ນມີແຕ່ວ່າຕົ້ມໄກ່ ແລ້ວກໍມາຖວາຍພ້ອມ. ຢູ່ບ້ານເຮົານີ້ມັນເອົາດິບໆ ເອົາເປັນໆເລີຍ. ບ້ານເຮົານີ້ເຮັດບໍ່ຄືເພິ່ນ. ໂອ້ ເພິ່ນເຮັດແນວນີ້ ຄືເກົ່າ. ຄືເກົ່າ ແບບຮີດຄອງໄປແບບນັ້ນນະ. ແຕ່ວ່າຕ້ອງເອົາດິບມາທາຜູ້ຊ່ວຍເພິ່ນກ່ອນ. ລົກ ປີນີ້ ອັນນີ້ລ້ຽງຂຶ້ນຄືລ້ຽງລົງຕອນນີ້? ລ້ຽງລົງ. ລ້ຽງລົງ. ລ້ຽງຂຶ້ນຜ່ານມາແລ້ວເນາະ. ລ້ຽງລົງ. ບາດນີ້ແປວ່າເຮົາຂ້າໄກ່ຢູ່ນີ້ໂດຍທີ່ວ່າບໍ່ໄດ້ປາດຄໍ ເອົາຄ້ອນເໝາະຫົວເອົາ. ບໍ່ໄດ້ປາດຄໍ. ບໍ່ໄດ້ປາດ. ແລ້ວບາດນີ້ ບໍ່ໄດ້ປາດຄໍ ແລ້ວເອົາ ລວກແລ້ວກໍຫຼົກຢູ່ຫັ້ນ ແລ້ວກໍຄົວຢູ່ຫັ້ນ ຕົ້ມຢູ່ນີ້ເລີຍ. ຕົ້ມຢູ່ນີ້ ແລ້ວກໍເອົາມາຖວາຍອີກ. ຫຼັງຈາກຕົ້ມແລ້ວເອົາມາຖວາຍ. ຖວາຍອີກ. ສະແດງວ່າມື້ນີ້ກໍເກືອບໝົດມື້ຕົວະຊັ້ນນະເນາະ. ເບິດມື້ ມື້ນີ້ນະ ເບິດມື້ໃດ ເດືອນ 3 ເຄິ່ງມື້ ເດືອນ 6 ເບິດມື້ ບໍ່ໄດ້ເຮັດຫຍັງ ບໍ່ໄດ້ໄປຫຍັງ. ແປວ່າເພິ່ນກໍ ກຳເບິດມື້ ມ່ວນຊື່ນຢູ່ນີ້ ກິນຢູ່ນີ້ເບິດມື້ໂລດ ມື້ນີ້ນະ. ພວກທີ່ວ່າຄືບ້ານຫົວຂົວກໍມາຮ່ວມໄດ້ ຫຼືວ່າໄປຢູ່ທາງນອກທາງນາກໍມາໄດ້ບໍ່? ບ້ານຫົວຂົວກໍມີໃດ ແຕ່ວ່າຜູ້ມາເຂົ້າເຂົາເຈົ້າກໍມາຮ່ວມ ຜູ້ບໍ່ເຂົ້າເພິ່ນກໍບໍ່ມາຮ່ວມໃດ. ເປັນຊັ້ນຫວາ? ເປັນຈັ່ງຊັ້ນ. ເປັນຈັ່ງຊັ້ນເນາະ. ແລ້ວອັນນີ້ຄືມີສອງ ອັນນີ້ເພິ່ນຮ້ອງອັນ ຫໍບໍ່ນີ້? ຫໍ ຫໍ ສອງຫໍ ເປັນຫຍັງມີສອງ? ເຮືອນຫໍ ເຮືອນຫໍສອງ ເຮືອນຫໍເພິ່ນ. ແລ້ວມີບັ້ງໄຟພ້ອມນີ້ຕຸໂຈດ? ບັ້ງໄຟນີ້ຫັ້ນ ແຕ່ພໍ່ແຕ່ແມ່ເຮົາບໍ່ມີໃດ. ໂອ້ ດຽວນີ້ຫັ້ນລູກບ້ານອັນນັ້ນນະ ສະໜັບສະໜູນປູ່ເຮົານີ້ຫຼາຍ. ຜະລິດ ເຈົ້າບ້ານເຮົານີ້ຫຼາຍ ໄປທາງໃດເພິ່ນກໍນຳ ໄປທາງໃດເພິ່ນກໍໃສ່. ເຂົາລະສະໜັບສະໜູນລູກຫຼານ ກໍເລີຍເຮັດບັ້ງໄຟຂຶ້ນມາ ເລີຍເຮັດບັ້ງໄຟຫັ້ນມາສົມທົບກັບເພິ່ນຊີ້ນາ. ບັ້ງໄຟໃຫ້ມັນບໍ່ມີ ມັນບໍ່ມີບ່ອນຈຸດ ແລ້ວກໍຮີດບ້ານຄອງເມືອງເພິ່ນກໍບໍ່ເຮັດເດ້ ບຸນບັ້ງໄຟນະ. ແລ້ວບັດນີ້ ຕະກີ້ເຮົາກໍມີ 2-3 ປີຫຼັງຫັ້ນນະ ເຮົາກໍມີບັ້ງໜຶ່ງສອງບັ້ງ ມາຈູດຖວາຍເພິ່ນແລ້ວກໍແລ້ວ. ບັດນີ້ລູກບ້ານຫຼານເມືອງນີ້ຜູ້ໃດກໍສະໜັບສະໜູນ ອັນຫຼວງປູ່ເຮົານີ້ຫຼາຍ ຍາພໍ່ເຮົານີ້ຫຼາຍ ໄດ້ໄປທາງໃດເພິ່ນກໍນຳຮັບສົມຮັກສາ ນັບໜ້າຖືຕາ ບໍ່ໄດ້ຖິ້ມໄດ້ປະຊີ້ນາ. ເຂົາເຈົ້າເລີຍຊື້ບັ້ງໄຟນີ້ມາສະໜັບສະໜູນ ຮັບສົມຮັກສາ. ຄັນຮ້ອງຫາເພິ່ນອັນນັ້ນລະກໍຄືວ່າ ເພິ່ນຄຸ້ມຄອງໄດ້ ຄຸ້ມຄອງໄດ້ຊີ້ນາ. ເປັນແນວໜຶ່ງ ຄວາມເຊື່ອຖື ຄວາມເຊື່ອຖື ຂອງບ້ານຂອງເມືອງ ແຕ່ພໍ່ແຕ່ແມ່ມາ ກໍແມ່ນແຫຼະ ພໍ່ແຕ່ແມ່ເຮົາມາ ລະລະເວັ້ນບໍ່ໄດ້ເນາະ ເປັນຂອງປະເພນີເນາະ ລະເວັ້ນບໍ່ໄດ້. ຕ້ອງໄດ້ເຮັດ ຕ້ອງໄດ້ມີມາ ໄກ່ກໍໄດ້ນະ. ມີຫຍັງແດ່ ນອກຈາກໄກ່ແລ້ວ ມີ ເຫຼົ້າ ມີເຂົ້າ ມີເຫຼົ້າ ມີເຂົ້າ ບາງ ເຄື່ອງແປງເພິ່ນໂອ້ ໝູເດ້ ບາດນີ້ເຮົາຊິຂ້າວິທີໃດ ແທງຄໍບໍ່ ຫຼືວ່າເອົາຄ້ອນຂ້າ? ເຂົາກໍມີວິທີເຮັດເຂົາຫັ້ນແຫຼະ ພວກກອງຫຼອນ ແຕ່ບໍ່ໄດ້ແທງຄໍບໍ່? ບໍ່ໄດ້ປາດຄໍ. ມີວິທີຂອງເຂົາ ອາດຈະຂ້າແບບເອົາຈົມໃສ່ ບໍ່ຈັກແລ້ວເນາະ ແຕ່ບໍ່ໃຫ້ມີເລືອດອອກ. ເຄື່ອງຖວາຍເພິ່ນນີ້ ໂອ້ ກໍມີຫຼາຍອັນລະ ນ້ຳ ມີສົ້ມ ມີຫວານ. ອັນປູ່ຫັ້ນ ເພິ່ນເຖົ້າແລ້ວ ເພິ່ນບໍ່ສັນຮອດໄກ່ຮອດເຫຼົ້ານັ້ນນະ. ໂອ້ ມີແຕ່ຂອງຫວານຂຶ້ນເພິ່ນນະ ຮ້ານນັ້ນນະ. ໂອ້ ຮ້ານນັ້ນແປວ່າ ຖວາຍຂອງຫວານ. ຖວາຍແຕ່ຂອງຫວານ. ອັນນີ້ເດ້ ຖວາຍຂອງຄາວ. ອັນນີ້ໝູດ້ານນີ້ຄົບເບິດ ອັນນີ້ນະ. ເຫຼົ້າເພິ່ນກໍກິນ ໝູເຫັດເປັດໄກ່ເພິ່ນກໍກິນເບິດ ອັນນີ້ນະ. ໂອ້ ແຕ່ວ່າ ແຕ່ມີຊື່ພ້ອມຫວາ? ມີແລ້ວບໍ່? ຊື່ວ່າຫຍັງເກາະ? ອັນຍາພໍ່ພູວົງ. ຍາພໍ່ພູວົງ. ເຈົ້າ. ແລ້ວຜູ້ນັ້ນເດ້ ຍາພໍ່? ຜູ້ຫຍັງ ເຂົາລືມລະ. ເຂົາລືມ. ຍາພໍ່ພູວົງ. ພໍ່ແມ່ເຮົາກໍເວົ້າໃຫ້ຟັງແລ້ວບໍ່? ແຕ່ກໍຈື່ບໍ່ໄດ້. ເຮົາຮັກລືມຊື່ເພິ່ນ ເອີ້ນແຕ່ປູ່ ເອີ້ນແຕ່ປູ່ ແຕ່ປູ່. ປູ່ຫຍັງຫັ້ນນະ? ກໍບໍ່ເປັນຫຍັງດອກ ແຕ່ວ່າເຮົາຄວນ ແຕ່ພໍ່ເຮົາ ແຕ່ວ່າບາດນັ້ນແຫຼະ ຈົ່ງອັນນ່າ ພາກັນອັນນ່າ ຊອກຖາມເອົາວ່າແມ່ນປູ່ຫຍັງ ຈື່ໄວ້ ບາດເທື່ອໜ້າ ເພາະວ່າມັນຊິໄດ້ມີເວົ້າໃຫ້ລູກໃຫ້ຫຼານຟັງ. ຮູ້ນະ ບໍ່ ຜູ້ເພື່ອນ ປູ່ເຮົາຫັ້ນນະ ເພິ່ນຊື່ປູ່ຫຍັງ? ທີ່ເພິ່ນບໍ່ສັ່ນ ຖາມຜູ້ແພງ ເພິ່ນລະຈື່ໄດ້ ເພິ່ນຈື່ບໍ່ໄດ້ ເພາະວ່າບໍ່ມີໃຜສົນໃຈ ຄັນເຮົາບໍ່ຖາມເພິ່ນກໍ ຕ້ອງມາຈື່ວ່າຢູ່ໃດນີ້. ມີວຽກຄວາມບໍ່ຮູ້ແມ່ນບໍ່? ບໍ່ຮູ້ ບໍ່ຮູ້ກໍບໍ່ເປັນຫຍັງ ແຕ່ວ່າຖາມຫຼາຍໆຄົນ ຜູ້ໜຶ່ງຫາກຊິມີຜູ້ໜຶ່ງຮູ້ຈັກ. ອັນນີ້ປູ່ພູວົງເນາະ ເພາະວ່າເພິ່ນເປັນຂອງຄາວ ຜູ້ນັ້ນກິນຂອງຫວານ. ກໍບໍ່ມີຫຍັງດອກ ພີ່ນ້ອງ ຂອບອົກຂອບໃຈຫຼາຍໆເນາະ ທີ່ວ່າເພິ່ນໄດ້ມາໃຫ້ຄວາມຮູ້ກ່ຽວກັບອັນນ່າ ພິທີລ້ຽງຫໍ ແຕ່ລະປີກໍຕ້ອງໄດ້ລ້ຽງຫໍ ມີບັ້ງໄຟ. ບາດນີ້ເຮົາຊິພາເລາະໆ ທະຫານເພິ່ນອົງນັ້ນຮັກສາຢູ່ ແລ້ວແມ່ນທ້າວຄຳສອນຫັ້ນນະ. ບໍ່ ທ້າວຄຳສອນ ເຮົາຊິໄດ້ພາເລາະໆໄປຖ່າຍອ້ອມໆເບິ່ງ. ມ່ວນຫຼາຍ. ເບິ່ງ ເພາະວ່າຜູ້ໃດຕົ້ມສຸກແລ້ວ ແລ້ວກໍເອົາມາ ບັດນີ້ມາຖວາຍ ຖວາຍ. ໂອ້ຍ ຫ້າກໍໄດ້ ເອົາໜ້ອຍ ເອົາຫຼາຍກໍໄດ້ ເອົາ ໂອ້ຍ ຢ່າໄປເວົ້ານັ້ນນະລູກ ມັນຜິດ ມັນ ຢ່າໄປບີບມັນ ໂອ້ຍ ໂອ້ຍ ມັນໄອ້ທີ່ລູກບໍ່ເຄີຍໄດ້ຈັກເທື່ອ ຫຼານບໍ່ໄດ້ມາເຮັດຈັກເທື່ອຫວາ. ນີ້ ເອົາມາລວມກັນນີ້ ສີກບໍ່ນີ້ ສີກເຮັດຊຸບບໍ່? ເອົາມາສີກເຮັດຊຸບ ເຫັນບໍ່? ໂອ້ ຫຼາຍບັກຫຼາຍ ມີໝູພ້ອມເດີ ຕົ້ມໝູພ້ອມ ຕົ້ມໝູ. ນີ້ບັ້ງຜົນບຸນຂອງພວກເຮົາ ນ້ອຍໆ ນີ້ ເອົາ ຂໍໃຫ້ພວກລູກຫຼານ ເອົາໄປທີ່ແລ້ວ ເຂົ້າກິນແລ້ວເນາະ ເຊົາແລ້ວ ໃຫ້ເອົາຄືນມາຖວາຍເພິ່ນອີກເດີ. ນີ້ ເອົາຫຼາຍໆ ລໍໆ ນີ້ ກຳລັງສີກໄກ່ເດີບັດນີ້ເດີ ເອົາແລ້ວບັດນີ້ນະ ສີກໄກ່ແລ້ວໄປຊຸບ. ອັນນີ້ກຸ່ມຂອງອັນນ່າ ນາງສຸດາຈັນເນາະ ຈັນສຸດາ ຢ່າເວົ້າຜິດ ຈັນສຸດາ ເອົາເວົ້າໃໝ່ກໍໄດ້ ຈັນສຸດາ ສຸດາຈັນ ຈັນສຸດາ ມັນກໍມ່ວນທັງສອງໂຕເນາະ. ປ່ຽນຊື່ໃຫ້ລາວວ່າຈັນສຸດາ ສຸດາຈັນ. ເອົາ ໂອ້ຍ ມາໃຫ້ ບ້ານ ຢ່າພະບ້ານນະສອນເດີ. ເອົາຄັກໆເລີຍ ໂອ້ຍ ເອົາ ກິນໃຫ້ເບິ່ງດູ ກັດຄຳໃຫຍ່ໆເບິ່ງດູ. ເພິ່ນຍັງບໍ່ໄດ້ກິນຕອນນີ້. ໂອ້ຍ ຄຳໃຫຍ່ໆໂລດນະ. ບັ້ງໄຟເດີບັດນີ້ເດີ ກໍຍັງວ່າບ້ານນີ້ມາແປກ ລ້ຽງຫໍຕ້ອງມີບັ້ງໄຟພ້ອມ. ອອກມາເບິດ ນຳພາຄວາມມ່ວນຊື່ນຮອບທີສອງກັນເນາະ. ສຳລັບບັ້ງໄຟທາງແມ່ຕູ້ໝາຍເຮົາກໍວ່າກະກຽມລ້າງແລ້ວ ຄັນວ່າແລ້ວເພິ່ນສູ່ທາງພັກກັນແລ້ວກໍ ເອົາເບິ່ງບັດນີ້ບັ້ງໄຟ ການຊື້ບັ້ງໄຟໃຫ້ເນາະ. ມອບໃຫ້ບັນຍາກາດລຳວົງສາມັກຄີຮອບນີ້ ທາງເຈ້ກຸງນາງເປັນການນຳພາ. ເຈົ້າ ເຊີນບັດນີ້ເນາະ. ບຸນບັ້ງໄຟເມືອງເຟືອງເດືອນເດ. ເອົາ ໄດ້ຍິນສຽງເພງມອບໃຫ້ທາງສະຫະພັນແມ່ຍິງທາງບ້ານນາຊອນເບິດທຸກທ່ານເນາະ ໃຫ້ກຽດ. ນີ້ ຫ້າງບັ້ງໄຟເພິ່ນຢູ່ພີ້ບັດນີ້ ຫ້າງບັ້ງໄຟ ຈຸດບັ້ງໄຟນ້ອຍກໍບໍ່ຟັງໃຫຍ່ ບັ້ງໄຟນ້ອຍດອກ ບໍ່ໃຫຍ່ດອກ. ຈັກໜ້ອຍເດີ. ບ້ານເຮົານີ້ນະ. ອັນນີ້ແມ່ນເຮັດຫຍັງບາດນີ້ນະ? ລ້າງບັ້ງໄຟຫວາ? ລ້າງບັ້ງໄຟ. ລ້າງບັ້ງໄຟ. ມັນຊິໄປໄກປານໃດບັ້ງໄຟເຈົ້ານີ້? ໄປໝົດມື້ມັນ ໄປໝົດມື້ຢູ່ໃນທ້ອງມັນ. ໄກໆ ບໍ່ໄດ້ແທກ ບໍ່ໄດ້ແທກບໍ່? ໄປໝົດມື້ເລີຍ. ເອົາລະວ່າມັນຈູດລົດມັນຍັງເຮັດຈັ່ງໃດ? ບໍ່ໄດ້ແທກເລີຍ. ເອົາເບີໂທໄວ້ເດີ ລະ ຖ້າເດລະ ເອົາເຈົ້າເບິ່ງກົກຍາງນີ້ ມັນ 10 ປາຍຮາງແລ້ວ ລະຊິໂທຫາເຈົ້າມາ. ໄດ້ ໄດ້ ໄດ້. ນີ້ນະ ກົກຍາງໂຕນີ້. ນີ້ຫວາ? ແປວ່າຄຶກຄື້ນເດີ ຄຶກຄື້ນຫຼາຍ ເພາະວ່າບຸນລ້ຽງຫໍບ້ານນາຊອນ ຢ່າພາດເດີ. ຖ້າຫາກວ່າໃຜມີໂອກາດມາຢ້ຽມຢາມເບິ່ງ ປີໜຶ່ງເພິ່ນເຮັດສອງເທື່ອ ມີແຕ່ມ່ວນລູກດຽວ ໝົດມື້ໝົດເວັນມື້ນີ້ນະ ພຸ້ນ ໝົດມື້ເລີຍລູກດຽວ ໝົດມື້ເລີຍ. ເອົານີ້ເລີ່ມຊິເອົາແລ້ວບາດນີ້ນະ ເອົາບໍ່ ລອງເບິ່ງ ຂຶ້ນບໍ່? ກໍຖືວ່າຂຶ້ນຄັກເນາະ ພຸ້ນ ໂອ້ ໄປໄກຂະໜາດເລີຍ. ໂອ້ ໄດ້ເລື່ອງ ໄດ້ເລື່ອງ. ເຈົ້າພາລູກບ້ານລູກເມືອງເຮັດຫຍັງແດ່ ເຈົ້າກໍເວົ້າໄປ. ມື້ນີ້ຫັ້ນແປວ່າມື້ສັກກາລະບູຊາ ມື້ງາມຍາມດີ ຂ້າພະເຈົ້າເປັນຜູ້ນຳພາລູກບ້ານລູກເມືອງເພິ່ນລ້ຽງບ້ານ ເອີ້ນວ່າ ຄັນພາສາພວກຂະມຸເຂົາເຈົ້າເອີ້ນວ່າປົດປີ ປະຈຳປີໜຶ່ງຕ້ອງມີສອງເທື່ອ. ຫຼັງຈາກເສັດພິທີທາງການກ່ຽວເຂົ້າເກັບກູ້ລະດູການ ກ່ຽວເຂົ້ານາແຊງນາປີ ກ່ຽວເຂົ້ານາປີແລ້ວ ເພິ່ນຈະເອີ້ນວ່າ ເພິ່ນບະເພິ່ນບົນໃຫ້ມື້ນີ້ບໍ່ໃຫ້ຝົນຕົກ ມື້ນີ້ບໍ່ໃຫ້ໜູມາກິນເຂົ້າ ແລະອື່ນໆຫັ້ນນະ. ເປັນແນວນັ້ນ. ເພິ່ນລ້ຽງ ເພິ່ນມາລ້ຽງມາເກືອ ເພິ່ນຢູ່ໃນນາແຕ່ລະຄົນ ເພິ່ນຈະບະເຫຼົ້າໃຫ້ໄກ່ໂຕ ຫຼືວ່າບະເຂົ້າບໍ່ໃຫ້ໜູມາກິນ ຫ້າກຽນຫົກກຽນ ອັນນັ້ນຮີດລາວຊາວພວນ ລ້ຽງຂຶ້ນ ອັນນັ້ນນະ ເພິ່ນວ່າຫຼັງຈາກແລ້ວພິທີລະລ້ຽງຂຶ້ນ ເພິ່ນເອີ້ນນະ. ບັດນີ້ຊິລົງດຳນາ ບໍ່ໃຫ້ນ້ຳຖ້ວມ ບໍ່ໃຫ້ພາຍຸມາ ບໍ່ໃຫ້ທຸກສິ່ງທຸກຢ່າງຮຸກຮານ ບໍ່ໃຫ້ທຳມະຊາດຮຸກຮານ ບໍ່ໃຫ້ຄວາຍມາກິນ ບໍ່ໃຫ້ມີຫຍັງອື່ນໆ ເລື່ອງຮີດລາວ ສາວພອນ ເຂົາເຈົ້າເອີ້ນວ່າມີບາງສິ່ງບາງຢ່າງທີ່ວິທະຍາສາດບໍ່ອະທິບາຍໄດ້ ສຳລັບລາວເນາະ ເຂົາເຈົ້າຈຶ່ງມາລ້ຽງຫຼົງ ບັດນີ້ລ້ຽງເພື່ອຊິຫຼົງເຮັດນາ ລ້ຽງເພື່ອຊິຫຼົງເຮັດນາ. ແລ້ວເປັນຫຍັງວ່າຈຶ່ງໄດ້ເອົາໄກ່ເປັນໆມາຂ້າຢູ່ນີ້ ເປັນຫຍັງ? ອັນນີ້ແມ່ນເຮົາ ລັດຖະບຸລຸດເຮົາເພິ່ນພາເຮັດມາຕັ້ງແຕ່ຫຼາຍຮ້ອຍປີ ຫຼາຍຮ້ອຍປີແລ້ວ. ສຳລັບບ້ານນາຊອນເຮົານີ້ ສຳລັບທຸກບ້ານກໍຄືກັນ ສ່ວນຫຼາຍຈະເປັນແນວນັ້ນ ນອກຈາກການເພິ່ນປ່ຽນແປງ. ໂອ້ ຫຼັງຈາກຄືອີໄລເພິ່ນປ່ຽນແປງ ເພິ່ນຈະ ຕົ້ມມາເລີຍ ຂ້າມາ ຕົ້ມມາເລີຍ. ທີ່ຈິງລະ ປົກກະຕິແລ້ວ ຂອງຈິງແລ້ວແມ່ນຕ້ອງເອົາມາເຮັດຢູ່ນີ້ເນາະ. ຂອງຈິງຕ້ອງມາເຮັດຢູ່ນີ້ ເປັນຫຍັງຈັ່ງເອົາມາເຮັດຢູ່ນີ້ ໝາຍວ່າເນາະ ອັນນີ້ ລັດຖະບຸລຸດເຮົາຫັ້ນ ຕາມການເຊື່ອຖືຂອງພໍ່ແມ່ຂອງລັດຖະບຸລຸດເຮົາ ຄັນຕົ້ມມາແຕ່ເຮືອນ ຢ້ານຜູ້ນັ້ນລັກກິນກົ້ນ ຢ້ານຜູ້ນັ້ນລັກກິນນັ້ນ ເພິ່ນນີ້ບໍ່ກິນເງືອນ. ໝາຍວ່າເພິ່ນນີ້ເອີ້ນເປັນເງືອນ ແລ້ວເພິ່ນຈະບໍ່ກິນ. ເອົາ ບັດນີ້ຂ້ອຍຊິຂໍຖາມວ່າ ມັນມີສອງຫໍນີ້ ຫໍໃຫ້ມີຊື່ວ່າຈັ່ງໃດ? ໂອ້ ຫໍນີ້ ປະຊາຊົນບ້ານນາຊອນນີ້ນະ ຮູ້ຊື່ເພິ່ນມີແຕ່ຂ້ອຍຜູ້ດຽວ ຊື່ສຸຂະ. ອະທິບາຍໜ່ອຍວ່າຊື່ຫຍັງເກາະ? ສຸຂະ. ຫໍຢູ່ເບື້ອງຊ້າຍມືຊື່ສຸຂະຫວາ? ເອີ ແມ່ນແລ້ວ. ແລ້ວຫໍຢູ່ເບື້ອງຂວາມືມັນຊື່ວ່າຫຍັງໃດ? ອັນນີ້ເຮົາບໍ່ຮູ້ຊື່ເພິ່ນ ເພິ່ນບໍ່ບອກ ອາດຈະແມ່ນຄຳພາ ຫຼື ທອງແດງ. ມີໝູມາໂຕໜຶ່ງ. ມີໝູມາໂຕໜຶ່ງ ຄອບ 3 ປີໃດຈະມີໝູດຳມາໜຶ່ງໂຕ. ໂອ້. ເປັນຕະກີ້ເພິ່ນເອີ້ນວ່າໝູຫັ້ນຕ້ອງເອົາເກົ້າກຳ ຂາເກົ້າ ຂາເຕັມກຳລະເກົ້າກຳຕໍ່ຄວາມໃຫຍ່ຂອງໝູ ສະໄໝຕະກີ້. ບັດນີ້ເວລານີ້ຫັ້ນ ຮີດຄອງປະເພນີມັນກະຜູ້ຖືຜູ້ບໍ່ຖື ຈະລົດໜ້ອຍຖອຍລົງເລື່ອງກ່ຽວກັບການລ້ຽງວ່າຊັ້ນເຖາະໄປ. ໝູຫັ້ນສ່ຳໃດກໍໄດ້ ຂໍເປັນຮີດເປັນຄອງ. ປັດຈຸບັນນີ້ນະ ຂໍເປັນຮີດເປັນຄອງ. ພໍ່ແມ່ພີ່ນ້ອງລັດຖະບຸລຸດເຮົາຮ່ວມພາເຂົ້າສາມັກຄີ ເຮັດຊົ່ວໄກ່ ຊົ່ວໄກ່. ເອີ ຊົ່ວໄກ່ແລ້ວລຽນແຖວເອົາບໍ່ເລີຍ? ບໍ່ໄດ້ລຽນແຖວ ແລ້ວແຕ່ຜູ້ທີ່ກິນຢູ່ບ່ອນໃດຕາມອັດຕາວິໄສ. ເອີ ຕັກເອົາໄປເລີຍ ກິນກັນໄປເລີຍ ຜູ້ໃດກິນໜ້ອຍ ຜູ້ໃດກິນຫຼາຍ. ຖືວ່າເປັນການສະໝັກສະໝານສາມັກຄີ ສະແດງຄວາມຮັກຄວາມແພງ ຄວາມສາມັກຄີ ບໍ່ໃຫ້ຕີກັນວ່າຂ້ອຍໄດ້ກິນໜ້ອຍ ຂ້ອຍໄດ້ກິນຫຼາຍ. ເອີ ເອົາ ບາດນີ້ ຄຳຖາມອີກຕົວໜຶ່ງຄືວ່າ ເຢີມເຕີວ່າ ເຈົ້າຮູ້ຈັກຢູ່ວ່າມີໄກ່ຈັກໂຕມາມື້ນີ້ນະ? ສຳລັບຫົວຂົວມີ 91 ໂຕ ຊອຍປະມານ 244 ໂຕ. 244 ໂຕ. ແມ່ນແລ້ວ. ເອີ ບວກໃສ່ 91. ອັນນີ້ຈະເວົ້າບ້ານຫົວຂົວກ່ອນເນາະ ເພາະວ່າ ເພາະວ່າອັນນັ້ນພີ່ນ້ອງບ້ານໃກ້ເຮືອນຄຽງ. ເອີ ທັງຫົວຂົວນາຊອນມາລວມກັນ ຕົວນີ້ວ່າ ບ້ານເຮົາມີຄອບຄົວ 244 ຄອບຄົວ. ເອີ ຈະມີຄອບຄົວລະໂຕມາໂລດ. ເອີ ກໍສະແດງວ່າສົມ 244 ໂຕ ຫົວຂົວ 91. ໂອເຄ ເອົາ ຂອບໃຈ. ບ້ານໃຕ້ ເຂົາເອີ້ນບ້ານໃຕ້. ເອີ ສະໄໝກ່ອນຫັ້ນບ້ານໃຕ້ເພິ່ນຈະມາຢູ່ນຳເຮົາຫຼາຍ. ເອີ ເພາະວ່າຫໍບ້ານເພິ່ນມັນທາງໄປຍາກ. ເອີ ດຽວນີ້ທາງເພິ່ນໄປສະດວກແລ້ວ ເພິ່ນແບ່ງເບົາໄປພຸ້ນ. ໂອເຄ ເອົາ ຂອບໃຈຫຼາຍໆເດີ. ປະມານ ເອົາ ຂໍຂອບໃຈ. ກະມີຫຍັງຊິເວົ້າເພີ່ມເຕີມອີກ? ໂອ້ ຂ້າພະເຈົ້າສະແດງຄວາມດີອົກດີໃຈນຳພໍ່ແມ່ພີ່ນ້ອງທີ່ມາໃຫ້ຄວາມຮ່ວມມື ທີ່ມາປະສົມປະສານເປັນກຳລັງແຮງ ແລະ ເປັນຈິດໃຈບົນພື້ນຖານແຫ່ງຄວາມສາມັກຄີ. ສະແດງຂໍຂອບອົກຂອບໃຈນຳພີ່ນຳນ້ອງ ນຳພໍ່ນຳແມ່ ນຳອ້າຍນຳຕາ ນຳແຂກທ່ານຍິງທ່ານຊາຍທີ່ມາຮ່ວມໃນງານຂອງພວກຂ້າພະເຈົ້າ. ຂ້າພະເຈົ້າຂໍອວຍໄຊໃຫ້ພອນທຸກທ່ານທີ່ມາຮ່ວມໃນງານນີ້ ຈົ່ງມີສຸຂະພາບເຂັ້ມແຂງ ຫາຍເຄາະຫາຍນາມ ຫາຍພະຍາດໂລຄາ. ເຄາະຢ່າເຫັນເວນຢ່າຕ້ອງ ຂໍໃຫ້ຂຶ້ນໃຫ້ເກີນ ຂໍໃຫ້ຮັ່ງໃຫ້ມີ ໃຫ້ເຂັ້ມໃຫ້ແຂງທັງຊີວິດສ່ວນຕົວ ແລະ ຄອບຄົວ. ເອົາ ບາດນີ້ຄຳຖາມສຸດທ້າຍຄືວ່າ ຫຼັງຈາກຕົ້ມເປັດຕົ້ມໄກ່ແລ້ວ ແລ້ວບໍ່ມີຕົ້ມເປັດເນາະ ຕົ້ມໄກ່ແລ້ວ ແລ້ວຊິເອົາໄກ່ໄປສີກແລ້ວ ແລ້ວ ໄປສີກແລ້ວ ໄປລວມກັນບໍ່? ໄປ ແປວ່າຫຼັງຈາກສີກແລ້ວ ເພິ່ນຈະຂໍອີກປະມານໜ້ອຍໆໜຶ່ງ ເພື່ອກິນເຂົ້າສາມັກຄີ. ເອີ ເຊີນ ສີວິໄລເພິ່ນມີອັນນ່າ ພາກສ່ວນກ່ຽວຂ້ອງກັບການປົກຄອງບ້ານນາຊອນເຮົານີ້ ເປັນຄະນະກຳມະການທີ່ວ່າເບິ່ງລູກບ້ານລູກເມືອງ ແລ້ວກະເປັນອັນນ່າ ຊ່ວຍພວກຈ້ຳຢູ່ແຖວນີ້ເນາະ ແລ້ວກະ ແລ້ວບາດນີ້ເຮົາກະຊິໄດ້ປິດຄລິບລົງພຽງເທົ່ານີ້ເນາະ ແຕ່ວ່າກະມີເທົ່ານີ້ເດີ ຂອບໃຈຫຼາຍໆ ຜູ້ທີ່ວ່າຕິດຕາມເຮົາ.